ຕໍ່ມາແມ່ນເລື່ອງຂອງ DVR. DVR ແມ່ນໂໝດໃນການບັນທຶກການຂັບຂີ່ ເຊິ່ງແບ່ງອອກເປັນສອງໂຊນຫຼັກໆ. ໂຊນທີໜຶ່ງແມ່ນ Regular ກໍຄືວິດີໂອໃນການຂັບຂີ່ປົກກະຕິ ເຊິ່ງຈະບອກລາຍລະອຽດດ້ານໜ້າລົດ ບໍ່ວ່າຊິເປັນຄວາມໄວຂອງລົດ, ຕຳແໜ່ງເກຍ, ການເລັ່ງ, ການເບຣກ, ຕີໄຟລ້ຽວຫຼືບໍ່ ຫຼືວ່າໃສ່ສາຍເບວຫຼືບໍ່ ກໍແມ່ນສາມາດສະແດງຜົນຢູ່ທາງໜ້ານີ້ໄດ້ເລີຍ. ແລ້ວກໍຕົວຕໍ່ມາແມ່ນ ຖ້າມີເຫດການສຸກເສີນ Emergency ມັນຈະແຍກໂຊນມາໃຫ້ເນາະ ວ່າມີອາການສຽວຊົນຕ່າງໆ ຫຼືລົດເຂົ້າມາໃກ້ເກີນໄປ ຈະສະແດງຜົນຢູ່ນີ້. ແລະ ຕົວຕໍ່ມາແມ່ນ Sentry Mode. Sentry Mode ແມ່ນເຫດການທີ່ເກີດຂຶ້ນໃນຂະນະທີ່ເຮົາລັອກລົດຢູ່, ພຽງແຕ່ເຮົາເປີດຟັງຊັນນີ້ໄວ້ ມັນຈະບັນທຶກອ້ອມຄັນເລີຍ. ຖັດມາແມ່ນຄວາມຈຳຂອງ Memory ທີ່ເຮົາໃສ່ເຂົ້າໄປ ອາດຈະເຫັນຕົວເລກຢູ່ໃນນີ້. ແຕ່ວ່າກ່ອນຈະຖອດ USB ອອກ ໃຫ້ບັນດາທ່ານກົດໄປທີ່ Safe Ejection ເພື່ອຢຸດການທຳງານກ່ອນ ຈຶ່ງຈະຖອດ USB ອອກຢ່າງປອດໄພໄດ້. ແລ້ວກະຖ້າຕ້ອງການລົບຂໍ້ມູນທັງໝົດ ໃຫ້ກົດ Format ໄດ້ເລີຍ ຫຼືວ່າຖ້າທ່ານຕ້ອງການລົບພຽງບາງສ່ວນ ໃຫ້ກົດເລືອກ ແລ້ວເລືອກເອົາຄລິບທີ່ຕ້ອງການລົບ ແລ້ວໃຊ້ຄຳສັ່ງລົບໄດ້ເລີຍ.